ສະບາຍດີທຸກຄົນ ເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າມື້ນີ້ຫັ້ນຕຸກກະຈະພາມາເຮັດເມນູທະເລເນາະ, ເຊິ່ງວ່າຫ່າງຫາຍຈາກເມນູນີ້ໄປດົນແລ້ວບໍ່ໄດ້ເຮັດ, ເຊິ່ງມື້ນີ້ມີໂອກາດມີເວລາກໍເລີຍຈະມາເຮັດໃຫ້ເບິ່ງ ມາເຮັດສູ່ກິນເນາະ. ເຊິ່ງເມນູນີ້ກໍຈະເປັນເມນູທີ່ວ່າພໍ່ບ້ານເພິ່ນມັກກິນເນາະ, ເຊິ່ງເອີ້ນວ່າເມນູທະເລຖັງບໍເນາະ ທາງບ້ານເຮົາເອີ້ນເນາະ. ແລ້ວກໍເຊິ່ງວ່າຕຸກຫັ້ນຈະໃຊ້ເປັນຊອສເສສວນທີ່ວ່າມາຕົ້ມໃສ່ກັບກຸ້ງກັບປູແບບນີ້ເນາະ. ເຊິ່ງວ່າຈະມີວິທີການແນວໃດ ດຽວເຮົາໄປເບິ່ງນຳກັນເລີຍ. ມື້ນີ້ຫັ້ນຈະມາແບບເມນູເອົາໃຈພໍ່ບ້ານເພິ່ນເລີຍເນາະ, ເພາະວ່າເປັນເມນູທີ່ວ່າເພິ່ນເອງກໍມັກກິນ. ຖ້າວ່າມື້ໃດຊ່ວງໃດທີ່ມີໂອກາດ ມີວັນຢຸດວັນພັກຊີ້ ເພິ່ນກໍມັກຈະໃຫ້ເຮັດໃຫ້ກິນເນາະ. ເຊິ່ງວ່າຕຸກຈະພາທຸກຄົນມາເຮັດນຳກັນວ່າເຮົາຈະເຮັດແນວໃດເນາະ. ເຊິ່ງຈະໄດ້ຂາປູ ແລ້ວກໍໄດ້ກຸ້ງແດງແບບແຊບໆ ໜ້າຕາເປັນຕາແຊບແບບນີ້ອອກມາຫັ້ນນະທຸກຄົນ. ກໍບໍ່ໄດ້ຍາກເນາະ, ເຊິ່ງວ່າສ່ວນປະກອບຫຼັກໆແລ້ວກໍຈະມີບໍ່ກີ່ຢ່າງເນາະ, ແລ້ວກໍມີຂັ້ນຕອນທີ່ວ່າງ່າຍ ໃຊ້ເວລາພຽງບໍ່ເທົ່າໃດນາທີນີ້ ເຮົາກໍໄດ້ເມນູແຊບໆແບບນີ້ມາກິນແລ້ວເນາະທຸກຄົນເນາະ. ອັນນີ້ກໍອັນດັບແລກເລີຍ ຕຸກຈະເອົາໃນສ່ວນຂອງຂາປູ ເຊິ່ງເຮົາຈະໄປຊື້ມາເປັນຂາປູຫິມະແບບນີ້ເນາະທຸກຄົນເນາະ. ເຊິ່ງວ່າກໍຈະເປັນຟຣີເຊີ ຫຼືວ່າເຂົາເຈົ້າແຊ່ແຂງມາເນາະ, ເຊິ່ງວ່າຈະໄປຫາອັນສົດໆນະຍາກທຸກຄົນຢູ່ນີ້ເນາະ. ແລ້ວກໍຈະມີໃນສ່ວນຂອງ crawfish ຫຼືວ່າກຸ້ງແດງເນາະທຸກຄົນເນາະ. ອັນນີ້ກໍຈະເປັນໃນແບບແຊ່ແຂງຄືກັນເນາະ, ເຊິ່ງເຮົາກໍຈະເອົາມາລ້າງເນາະທຸກຄົນ, ຕ້ອງມາລ້າງທຳຄວາມສະອາດ ລ້າງເພື່ອວ່າຈະໃຫ້ນ້ຳກ້ອນ ຫຼືວ່າໄອສ໌ທີ່ວ່າຕິດຢູ່ນຳໂຕຂອງກຸ້ງຂາປູເນາະ, ອັນນີ້ຕ້ອງອອກກ່ອນ ກ່ອນທີ່ວ່າເຮົາຈະນຳໄປປຸງ ໄປຕົ້ມອີກເທື່ອໜຶ່ງເນາະທຸກຄົນ. ດຽວຕຸກຈະພາມາເບິ່ງ ເຮົາກໍຈະຄ່ອຍໆລ້າງໄປນຳກັນເນາະ. ຫຼັງຈາກທີ່ເຮົາແກະອອກຈາກແພັກທີ່ວ່າເຂົາເຈົ້າແພັກມາ ຊ່ວງທີ່ວ່າຕອນທີ່ວ່າເຮົາໄປຊື້ມາ ມັນກໍຈະເປັນແພັກແບບນັ້ນເນາະທຸກຄົນເນາະ. ເຮົາກໍແກະອອກ ແລ້ວກໍຈະເອົາມາລ້າງເນາະ, ອາດຈະລ້າງດ້ວຍນ້ຳອຸ່ນນ້ຳເຢັນກໍໄດ້ເນາະ. ຢ່າງທຸກຄົນທີ່ຮູ້ ລະບົບນ້ຳຢູ່ຕ່າງປະເທດສ່ວນຫຼາຍກໍຈະເປັນສອງລະບົບຢູ່ແລ້ວເນາະ, ຮ້ອນກັບເຢັນ, ເຮົາສາມາດເປີດແບບໃດກໍໄດ້. ເພື່ອວ່າຢາກໃຫ້ນ້ຳກ້ອນລະລາຍໄວ ເຮົາກໍເປີດໃສ່ນ້ຳຮ້ອນນ້ຳອຸ່ນກໍໄດ້. ດຽວຕຸກກໍຈະຄ່ອຍໆລ້າງໄປເນາະທຸກຄົນເນາະ. ເຊິ່ງວ່າບາງລັດເຂົາເຈົ້າຢູ່ນີ້ຫັ້ນນະ ຖ້າວ່າຢູ່ໃກ້ທະເລແດ່ ເຂົາເຈົ້າກໍອາດຈະໄດ້ກິນໂຕສົດໂຕໃໝ່ໆເລີຍເນາະ. ແຕ່ວ່າສຳລັບລັດທີ່ວ່າຕຸກຢູ່ກໍຫາຍາກເດ້ທຸກຄົນ ທີ່ວ່າຈະໄດ້ກິນປູສົດໆ ກຸ້ງສົດໆ ຫຼືວ່າຫອຍສົດໆ. ແຕ່ວ່າສ່ວນຫຼາຍກໍຈະມາແບບແຊ່ແຂງແບບຟຣີເຊີມາແບບນີ້ເນາະທຸກຄົນເນາະ. ແຕ່ວ່າກໍກ່ອນໜ້ານີ້ທີ່ຕຸກເຄີຍຕົ້ມເປັນເມນູກຸ້ງແບບນັ້ນ ທີ່ວ່າເຫັນແບບກຸ້ງສົດໆເລີຍ ກຸ້ງແດງເປັນ crawfish ສົດໆຫັ້ນນະທຸກຄົນ, ກໍຈະໄດ້ກິນແຕ່ປີລະເທື່ອເດ້ທຸກຄົນ. ເຊິ່ງເຮົາຕ້ອງໄດ້ອໍເດີ ຕ້ອງໄດ້ສັ່ງມາເນາະ. ແຕ່ຖ້າວ່າໝົດລະດູການແລ້ວຊີ້ ກໍຈະໄດ້ກິນ ກໍຄືມີແບບແຊ່ແຂງແບບນີ້ເລີຍເນາະທຸກຄົນ, ຈະໄດ້ກິນແຕ່ແບບທີ່ເຂົາເຈົ້າເປັນແບບແຊ່ແຂງມາແລ້ວຊີ້ເນາະ. ໃນຕຸກກໍຈະຄ່ອຍລ້າງເອົານ້ຳກ້ອນ ຫຼືວ່າໄອສ໌ທີ່ວ່າຕິດຢູ່ນຳໂຕກຸ້ງໂຕປູອອກເນາະທຸກຄົນເນາະ. ນີ້ໃນສ່ວນຂອງປູກໍຈະປະມານນີ້ເນາະ, ລ້າງພໍໃຫ້ນ້ຳກ້ອນ ຫຼືວ່າໄອສ໌ທີ່ວ່າຕິດຢູ່ຫັ້ນອອກ ນີ້ກໍຖືວ່າໃຊ້ໄດ້ແລ້ວເນາະ. ອັນນີ້ໃນສ່ວນຂອງກຸ້ງແດງກໍຄືຈະເອົາມາລ້າງຄືກັນເນາະທຸກຄົນເນາະ. ອັນນີ້ກໍທີ່ຈິງຫັ້ນນະ ກຸ້ງແດງໃນແບບທີ່ວ່າເປັນຖົງເປັນແພັກແບບນີ້ນະ ເຂົາເຈົ້າຈະຕົ້ມຈະລວກມາແລ້ວໄດ໋ທຸກຄົນ. ເພາະສະນັ້ນເວລາທີ່ວ່າຕຸກຈະເອົາມາ ເຮົາຈະເອົາມາແຕ່ງມາປຸງອາຫານ ມາປຸງໃນລົດຊາດທີ່ວ່າເຮົາຢາກກິນ ເຮົາກໍແຄ່ຕົ້ມບໍ່ເທົ່າໃດນາທີກໍຖືວ່າໃຊ້ໄດ້ແລ້ວ, ເຮົາກໍຈະບໍ່ໄດ້ຕົ້ມດົນເດ້ທຸກຄົນ. ອັນນີ້ກໍຈະມາລ້າງໃຫ້ນ້ຳກ້ອນທີ່ວ່າເກາະຕິດຢູ່ນຳຫັ້ນອອກກ່ອນເນາະທຸກຄົນເນາະ. ອັນນີ້ກະຮຽບຮ້ອຍເນາະທຸກຄົນເນາະ, ລ້າງພໍແຕ່ວ່າໃຫ້ນ້ຳກ້ອນນ້ຳເປື່ອຍລະລາຍຊີ້ ເຮົາກໍຈະມາເທໃສ່ໝໍ້ທີ່ວ່າເຮົາຈະຕົ້ມເນາະທຸກຄົນເນາະ. ເຊິ່ງວ່າໃນສ່ວນຂອງກຸ້ງຂອງປູ ເຮົາກໍຈະມາຕົ້ມລວມກັນໃນໝໍ້ດຽວເລີຍເນາະ. ນີ້ຕຸກກໍຈະມາເທລວມລົງແບບນີ້ເນາະ, ໃນສ່ວນຂອງກຸ້ງແລ້ວກະປູກໍຄືເຮົາລ້າງໄວ້ແລ້ວ ກໍຄືຈະເອົາມາໃສ່ນຳກັນເລີຍແບບນີ້ເນາະ. ອັນນີ້ກໍຈະມາລຽງຈັດໃສ່ໃຫ້ໝົດເລີຍ ໃນສ່ວນຂອງທັງປູແລ້ວກະກຸ້ງເນາະ. ແລ້ວກໍຈະມີໃນສ່ວນຂອງເຄື່ອງປຸງທີ່ວ່າເຮົາຈະມາໃສ່ ກໍຈະມີພວກຫອມໃຫຍ່ເນາະທຸກຄົນເນາະ, ຫອມບົ່ວໃຫຍ່ຈັ່ງຊີ້ ອາດຈະໃສ່ເຄິ່ງຫົວ ຫຼືວ່າຫົວໜຶ່ງເລີຍກໍໄດ້. ແລ້ວກໍຈະມີໝາກນາວສົດໆແບບນີ້ເນາະ. ຖ້າວ່າຜູ້ໃດມີເປັນໝາກກ້ຽງ ຫຼືວ່າໝາກນັດຫັ້ນນະທຸກຄົນ ໃສ່ໄດ້ເດີ, ແຕ່ວ່າຕຸກບໍ່ມີ ຕຸກເລີຍໃສ່ເປັນໝາກນາວແທນເນາະ. ແລ້ວກໍຈະມີໃນສ່ວນຂອງກ້ານອົບເຊີຍ ຫຼືວ່າຊິນນາມອນເນາະ ທີ່ວ່າເຮົາຈະມາໃສ່ເພື່ອວ່າເພີ່ມກິ່ນຫອມເນາະ. ແລ້ວກໍຈະມີທັງໃບມະກູດ ແລ້ວກໍໃບກະວານ ແລ້ວກໍດອກຂອງປວຍກັກບໍ່ເນາະ ເຮົາເອີ້ນເນາະ, ນີ້ກໍຈະເພີ່ມລົງໄປນຳ. ແຕ່ທີ່ຈິງຫັ້ນນະ ໃນສ່ວນຂອງຊອສກໍຈະມີເຄື່ອງປະກອບເຫຼົ່ານີ້ຢູ່ແລ້ວແຫຼະ, ແຕ່ວ່າຕຸກ ຫັ້ນຈະເພີ່ມເຂົ້າໄປເພື່ອເພີ່ມກິ່ນຫອມອີກເນາະ. ແລ້ວກໍຈະມີໃນສ່ວນຂອງຄະນໍ ຈະເປັນລົດໄກ່ລົດໝູຫຍັງ ແລ້ວແຕ່ເຮົາມັກເດີທຸກຄົນເດີ ໃສ່ໄດ້. ແລ້ວກໍຈະຜົງນົວກໍໃສ່ລົງໄປເນາະ ແຕ່ຖ້າຜູ້ໃດບໍ່ກິນບໍ່ໃສ່ກໍໄດ້ເດີ ແຕ່ວ່າຕຸກຫັ້ນໂດຍສ່ວນຕົວເຮົາມັກກິນແບບນົວໆ ເຮົາກໍໃສ່ເນາະ. ແລ້ວກໍຈະເປັນຊີອິ້ວ ເຊິ່ງຈະໃຊ້ເປັນຊີອິ້ວຫຍັງກໍໄດ້ ແຕ່ວ່າຕຸກຫັ້ນໃຊ້ເປັນຊີອິ້ວຝາຂາວເນາະ ກໍຈະໃສ່ລົງໄປ. ເຊິ່ງວ່າອັດຕາສ່ວນແຕ່ລະຢ່າງນະ ຕຸກກໍຂຶ້ນໃຫ້ຢູ່ໜ້າຈໍແລ້ວເນາະທຸກຄົນ. ອັນນີ້ກໍຄືພະເອກເລີຍທຸກຄົນ ຈະເປັນຊອດເສສວນ ຫຼືວ່າຊອດໝາລ່າ ເໝືອນທີ່ບ້ານເຮົາກິນຫັ້ນແຫຼະທຸກຄົນ. ເຊິ່ງເຂົາເຈົ້າຈະເຮັດສຳເລັດຮູບ ລົດຊາດເຂົາເຈົ້າຈະປຸງມາໃຫ້ເຮົາລຽບຮ້ອຍໃນຊອດແລ້ວເນາະ ແຕ່ວ່າຕຸກຫັ້ນມາເພີ່ມໃນສ່ວນປຸງອື່ນໆ ທີ່ວ່າຢ່າງທີ່ເຫັນໄປຫັ້ນເນາະ. ຫຼັງຈາກນັ້ນກໍຄືຈະມາໃສ່ໃນສ່ວນຂອງນ້ຳສະອາດ ກໍຄືຈະບໍ່ໄດ້ໃສ່ຫຼາຍເກີນໄປເດີທຸກຄົນເດີ ກໍໃສ່ພໍໃຫ້ແບບຖ້ວມຂາປູ ແລ້ວກໍໂຕຂອງກຸ້ງໜ້ອຍໜຶ່ງຊີ້ກໍໄດ້ແລ້ວເນາະ ເພາະວ່າຖ້າໃສ່ຫຼາຍເກີນໄປ ມັນຈະເຮັດໃຫ້ຈືດ ມັນຈະບໍ່ແຊບຫັ້ນນະທຸກຄົນ. ນີ້ປະມານນີ້ກໍໄດ້ແລ້ວເນາະ. ດຽວເຮົາກໍຈະຕົ້ມເນາະທຸກຄົນເນາະ ຕ້ອງປິດຝາ ແລ້ວກໍຄ່ອຍໆຕົ້ມໄປ. ຕົ້ມມັນບໍ່ດົນເນາະທຸກຄົນ ໃນການໃຊ້ເວລາຕົ້ມເນາະ. ຢ່າງທີ່ບອກໄປ ບໍ່ວ່າຈະເປັນຂາປູ ຫຼື ກຸ້ງ ກໍເໝືອນເຂົາເຈົ້າຈະລວກຈະໜຶ້ງສຸກມາແລ້ວຊີ້ ເຮົາແຄ່ມາປຸງເພີ່ມໃນລົດຊາດທີ່ວ່າເຮົາຢາກກິນ ໃນລົດຊາດທີ່ວ່າເຮົາມັກຊື່ໆເນາະ. ນີ້ຕຸກກໍຈະມາຕັ້ງໄຟ ແລ້ວກໍຈະຕົ້ມໄປ ລໍໃຫ້ໝໍ້ຟົດກ່ອນເດີທຸກຄົນເດີ. ອັນນີ້ກໍໃນລະຫວ່າງທີ່ວ່າເຮົາຕົ້ມກໍຈະເຫັນເລີຍເນາະ ນ້ຳກໍຈະເລີ່ມຟົດເລີ່ມເດືອດຂຶ້ນ. ໃນສ່ວນຂອງຊອດເສສວນ ຫຼືວ່າຊອດໝາລ່າທີ່ວ່າເຮົາໃສ່ລົງໄປກໍຈະລະລາຍ ແລ້ວກໍຈະເຫັນເປັນນ້ຳໜ້າແດງໆ ເຜັດໆ ຂຶ້ນມາປະມານນັ້ນເນາະທຸກຄົນເນາະ. ເຊິ່ງວ່າຊອດເສສວນ ຫຼືວ່າຊອດໝາລ່າເນີ້ຍທຸກຄົນ ຈະມີລົດຊາດທີ່ວ່າເຜັດ. ຖ້າຜູ້ໃດທີ່ວ່າບໍ່ມັກເຜັດຫຼາຍກໍບໍ່ໃສ່ຫຼາຍ ແຕ່ຜູ້ໃດທີ່ວ່າມັກແບບເຜັດໆ ສາມາດເພີ່ມໄປໄດ້ເນາະ. ແຕ່ວ່າໃນອັດຕາສ່ວນທີ່ວ່າຕຸກໃສ່ໄປກໍໃສ່ເຜັດກາງໆ ປະມານທີ່ວ່າພໍ່ບ້ານເພິ່ນກິນໄດ້ຊີ້ເນາະ. ອັນນີ້ກໍຈະຕົ້ມໄປໜ້ອຍໜຶ່ງເນາະທຸກຄົນເນາະ ໃຫ້ແບບເຄື່ອງປຸງທຸກຢ່າງຫັ້ນເຂົ້ານ້ຳເຂົ້າເນື້ອກັບໂຕຂອງປູຂອງກຸ້ງກ່ອນ ກ່ອນທີ່ວ່າເຮົາຈະປຸງ ຫຼືວ່າຈະພັກອອກຈາກເຕົາເນາະ. ອັນນີ້ກໍຈະປະມານນີ້ເນາະທຸກຄົນເນາະ. ໃນສ່ວນຂອງໂຕຂອງຂາປູຂອງກຸ້ງ ໃນການຕົ້ມຫັ້ນນະທຸກຄົນ ຫຼັງຈາກທີ່ວ່ານ້ຳເຮົາຟົດນະ ຕົ້ມໄປປະມານ 10 ນາທີກໍໄດ້ແລ້ວເດ້ທຸກຄົນ ບໍ່ຕົ້ມດົນຫຼາຍເນາະ. ພໍແບບວ່າໃຫ້ເຄື່ອງປຸງຫັ້ນເຂົ້າເນື້ອ ເຂົ້າກັບໃນສ່ວນຂອງກຸ້ງຂາປູປະມານນັ້ນກໍໄດ້ແລ້ວເດ້ທຸກຄົນເນາະ ເພາະວ່າເຂົາເຈົ້າຕົ້ມສຸກມາແລ້ວ. ນີ້ຕຸກກໍພໍແຕ່ວ່າຕົ້ມໃຫ້ແບບເຄື່ອງປຸງເຄື່ອງປະສົມຫັ້ນເຂົ້າລົດເຂົ້າເນື້ອກັບຂາປູກັບກຸ້ງຂອງເຮົາເທົ່ານັ້ນ. ນີ້ກໍຖືວ່າໄດ້ລຽບຮ້ອຍ ຕຸກກໍຈະຕັກອອກຈາກໝໍ້ເນາະທຸກຄົນເນາະ. ນີ້ກໍຈະມາໃສ່ຖາດໃສ່ເທຣ ຫຼືພາຊະນະອັນໃດກໍໄດ້ທີ່ເຮົາມີເນາະ. ນີ້ກໍຈະພ້ອມທີ່ຈະກິນແລ້ວເດ້ທຸກຄົນ. ການຕົ້ມແບບທະເລຖັງ ຫຼືວ່າຕົ້ມຊອດເສສວນຂອງເຮົາຫັ້ນນະທຸກຄົນ ກໍບໍ່ໄດ້ມີຫຍັງຫຍຸ້ງຍາກເນາະ. ເຊິ່ງວ່າກໍທຸກຢ່າງກໍເປັນຊື້ສຳເລັດຮູບມາແລ້ວຊີ້ ເຮົາກໍແຄ່ມາໃສ່ມາຕົ້ມມາປຸງໃນລົດຊາດທີ່ວ່າເຮົາມັກ. ນີ້ຕຸກກໍຈະຈັດເສີບໃຫ້ພໍ່ບ້ານເພິ່ນເນາະ. ນີ້ກໍຈະມາຕັກໃສ່ຖາດໃສ່ເທຣປະມານນີ້ເລີຍທຸກຄົນ. ແພັກສອງແພັກ ລະກຸ້ງແພັກໜຶ່ງນີ້ກໍຖືວ່າເຕັມຖາດໃຫຍ່ໜຶ່ງເດ້ທຸກຄົນ. ນີ້ກໍຈະປະມານນີ້ເນາະ ສຳລັບການເຮັດທະເລຖັງ ຫຼືວ່າຕົ້ມຊອດເສສວນ ກໍຈະປະມານນີ້ທຸກຄົນ. ຫວັງວ່າຜູ້ໃດທີ່ວ່າຢາກລອງເອົາໄປເຮັດກິນເບິ່ງຫັ້ນນະ ກໍລອງເອົາໄປເບິ່ງເຮັດໄດ້ເນາະທຸກຄົນ. ຮັບປະກັນວ່າແຊບແນ່ນອນ. ສູດນີ້ຕຸກເຮັດມາແບບ ໂອ້ ກິນມາຫຼາຍປີຫຼາຍຮອບແລ້ວເດ້ທຸກຄົນເນາະ. ນີ້ກໍປະມານນີ້ເນາະ ຄລິບນີ້ເນາະ ແລ້ວກໍຫວັງວ່າຈະຖືກໃຈສຳລັບສາຍທະເລທີ່ວ່າມັກກິນອາຫານທະເລ ກໍລອງເອົາສູດນີ້ໄປເຮັດກິນເບິ່ງ ຮັບຮອງວ່າແຊບຖືກໃຈແນ່ນອນເນາະທຸກຄົນ. ແລ້ວກໍເຮົາມາເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ. ຫວັງວ່າຈະຖືກໃຈ ແລ້ວກໍທຸກຄົນຢ່າລືມກົດໄລ ກົດຕິດຕາມ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ກັບຊ່ອງນ້ອຍໆຂອງຕຸກແດ່ເນາະ. ແລ້ວເປັນຈັ່ງໃດ ເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ.